ສະບາຍດີ ສະບາຍດີ ຂ່າວດີເດີພີ່ນ້ອງ. ຄລິບນີ້ເປັນຄລິບຫາເງິນອອນລາຍຟຣີຈາກ Airdrop Major. Major ໂຕນີ້ຈະເຂົ້າຕະຫຼາດ ຫຼືວ່າຈະນຳຫຼຽນໄປຂາຍໄດ້ແລ້ວເດີ ໃນໄວໆນີ້ແຫຼະ. ດຽວຂ້າພະເຈົ້າຈະໃຫ້ເບິ່ງວ່າເປັນວັນທີເດືອນປີໃດທີ່ຈະນຳຫຼຽນໂຕນີ້ໄປຂາຍນະ. ຕອນນີ້ຜູ້ໃດທີ່ຫຼິ້ນເກັບສະສົມໄດ້ຫຼາຍຂຶ້ນກໍຍິ່ງດີນະ. ຕອນນີ້ຂ້າພະເຈົ້າມີຫຼຽນທັງໝົດພຽງແຕ່ 1,100,000 ກວ່າຫຼຽນນະ, ແຕ່ຜູ້ທີໜຶ່ງມີຮອດ 1 ຕື້ພຸ້ນນະເນາະ. ພວກທີ່ໄດ້ຜູ້ທີໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ພວກຕິດອັນດັບຫຼາຍໆນີ້ນະ ກໍເປັນສາມສີ່ຮ້ອຍ 1 ຕື້ຂຶ້ນເມືອໝົດ. ແຕ່ຂ້າພະເຈົ້າຫາກໍໄດ້ພຽງແຕ່ 1 ລ້ານ ແຕ່ບໍ່ມີບັນຫາເດີ. ຫຼຽນທີ່ທຸກຄົນເກັບໄດ້ຕອນນີ້ຍັງບໍ່ແມ່ນຫຼຽນທີ່ຈະຖອນອອກໄປໝົດເລີຍ. ນີ້ເປັນພຽງຄະແນນໃນການຄຳນວນຫຼຽນຊື່ໆ. ຜູ້ໃດທີ່ໄດ້ຄະແນນຫຼາຍທີ່ສຸດກໍຈະໄດ້ຫຼາຍເນາະ, ຜູ້ໃດທີ່ໄດ້ຄະແນນນ້ອຍ ເວລາໄປແລກຫຼຽນກໍຈະແລກໄດ້ນ້ອຍ ປະມານນັ້ນເດີ. ໂອເຄ ຂ້າພະເຈົ້າໃຫ້ທຸກຄົນໄປເບິ່ງວັນທີເດືອນປີວ່າຈະນຳຫຼຽນໂຕນີ້ໄປຂາຍຈັ່ງໃດ. ສ່ວນຕົວຂອງ Airdrop ເນີ້ຍ ຕອນນີ້ທຸກຄົນຍັງບໍ່ສາມາດເບິ່ງເຫັນໄດ້ ເພາະວ່າຍັງບໍ່ອອກຕະຫຼາດເທື່ອ. ໃກ້ໆຈະອອກຕະຫຼາດຫັ້ນແຫຼະ ຈະເຫັນວ່າແຕ່ລະຄົນຄຳນວນວິເຄາະອອກມາແລ້ວຈະໄດ້ຫຼຽນເທົ່າໃດຫັ້ນເນາະ. ໄປເບິ່ງວັນເວລາກ່ອນ. ນີ້ຄືຂ່າວສຳຄັນເດີ ຂ່າວສຳຄັນທີ່ຈະອອກເນາະ ບອກວ່າ Major ເນີ້ຍ ຫຼຽນ Major ທັງໝົດເນີ້ຍ ມີພຽງແຕ່ຈຳນວນທັງໝົດນະ The supply of Major token is 100 ລ້ານ Major ເທົ່ານັ້ນເດີ. ເປັນຫຼຽນທີ່ລາຄາອາດຈະດີເດີ ເພາະວ່າຈຳນວນທັງໝົດພຽງແຕ່ 100 ລ້ານຫຼຽນເທົ່ານັ້ນນະ. ເຮົາຈະ list ເຂົ້າຕະຫຼາດພວກນີ້ OKX, Bybit, Bitget, KuCoin, MEXC, Gate.io ແລະ ອື່ນໆນະ, ແຕ່ວ່າຍັງບໍ່ໄດ້ list ເຂົ້າ Binance ເດີນະ. ສ່ວນວັນເວລາເນາະ ວັນເວລາເນີ້ຍ ເຂົາກໍຈະທຳການເລີ່ມເນາະ ທຳການເລີ່ມກໍຄືວັນທີ 20 ເດືອນ 11 ນີ້ແຫຼະ ຈະເປັນການເລີ່ມເຂົ້າໄປໃນລະບົບນະ, ແຕ່ຍັງບໍ່ໄດ້ຊື້ຂາຍໄດ້ເທື່ອ. ວັນເວລາຊື້ຂາຍໄດ້ນັ້ນມີອີກຕ່າງຫາກນະ. ນີ້ຄືລາຍລະອຽດວັນເວລາທີ່ທຸກຄົນຈະເທຣດ ແລະ ຊື້ຂາຍກັນໄດ້ເດີ. ນີ້ ເຂົາຈະບອກວ່າທຸກຄົນສາມາດເທຣດຊື້ຂາຍກັນໄດ້ ກໍຄືວັນທີ 28 ເດືອນ 11 ປີ 2024 ນະ. ລາວສາມາດໂອນອອກໄປຫາກະເປົາອື່ນໆໄດ້ ກໍຄືວັນທີ 29 ເດືອນ 11 ປີ 2024. ຫຼັງຈາກທີ່ມີການຊື້ຂາຍໜຶ່ງມື້ ລາວກໍສາມາດໂອນອອກໄປຫາກະເປົາອື່ນໆໄດ້ເລີຍເນາະ. ຜູ້ໃດທີ່ມີຢູ່ໃນກະເປົານີ້ ສາມາດໂອນໄປຫາກະເປົານັ້ນໄດ້ເລີຍນະ. ນີ້ຄືລາຍລະອຽດຢູ່ໃນຕົວຂອງ Major ນະ. ແລ້ວ Major ເນີ້ຍ ເປັນຫຼຽນທີ່ຫາຟຣີນະ ຫາຟຣີຈາກແອັບ Telegram ໄດ້. ຜູ້ໃດທີ່ຫຼິ້ນຟຣີມາກ່ອນນະ ກໍຄືຂ້າພະເຈົ້າເຄີຍແນະນຳໃນຄລິບກ່ອນໆ ລຽບຮ້ອຍມາແລ້ວນະ ວ່າເປັນຄລິບໃນການຫາເງິນອອນລາຍຟຣີ. ຫາກວ່າໃຜຫຼິ້ນຟຣີຮອດຕອນນັ້ນ ພວກເຮົາກໍທຳການສັ່ງຖອນອອກໄປຊື້ໄປຂາຍກັນໄດ້ນະ. ໂອເຄ ກັບໄປທີ່ແອັບ Major ກັນ. Major ໂຕນີ້ເນີ້ຍ ບາງຄົນອາດຈະຖອນໄດ້ ບາງຄົນອາດຈະຖອນບໍ່ໄດ້ ຫຼືບາງຄົນຈະໄດ້ຫຼາຍ ບາງຄົນຈະໄດ້ນ້ອຍ ຂ້າພະເຈົ້າກໍບໍ່ແນ່ໃຈເດີ. ບາງທີຂ້າພະເຈົ້າກໍອາດຖອນບໍ່ໄດ້ ກໍຍ້ອນວ່າເລື່ອງຂອງໂປຣໄຟນະ. ນີ້ ທຸກຢ່າງຢູ່ນີ້ເນີ້ຍ ຂ້າພະເຈົ້າໄດ້ແຕ່ສອງອັນນະ. ຈາກ 15 ຂໍ້ເນີ້ຍ ຂ້າພະເຈົ້າເຮັດໄດ້ພຽງແຕ່ສອງຂໍ້ນະ, ສ່ວນອັນອື່ນແມ່ນຂ້າພະເຈົ້າຂາດຄຸນສົມບັດໄປທັງໝົດເລີຍນະ. ອາດຈະຖອນບໍ່ໄດ້ກໍບໍ່ແນ່ນະ ໂຕນີ້ນະ. ຫາກວ່າໃຜໄດ້ທັງໝົດ 15 ຂໍ້ເນາະ ຖືວ່າມີໂອກາດທີ່ຈະໄດ້ຖອນ 100% ນະ. ແຕ່ຜູ້ໃດທີ່ຜ່ານບາງຂໍ້ ຫຼືວ່າບໍ່ຜ່ານຈັກຂໍ້ເລີຍ ໂຕນີ້ກໍບໍ່ແນ່ໃຈເດີວ່າຈະເປັນຈັ່ງໃດ. ລໍຈົນກວ່າຮອດມື້ທີ່ເຂົາແຈກ Airdrop ມາກ່ອນ ຈຶ່ງຈະຮູ້ວ່າໄດ້ຮັບ Airdrop ຫຼືບໍ່. ຫາກວ່າຜູ້ໃດບໍ່ໄດ້ຮັບ ກໍຖືວ່າບໍ່ສາມາດທີ່ຈະໄດ້ຮັບ ຍ້ອນວ່າຂາດຄຸນສົມບັດພວກນີ້ໄປເດີ ສຳລັບຫຼຽນໂຕນີ້ນະ. ເລື່ອງຂອງ Airdrop ໂຕນີ້ກໍຍັງບໍ່ທັນຮູ້ເທື່ອ ແລະ ຫຼຽນຕ່າງໆທີ່ຢູ່ໃນນີ້ເນີ້ຍ ຕອນນີ້ໃນວັນທີ 19 ວັນທີ 20 ນີ້ນະ ການຫຼິ້ນໂຕນີ້ນີ້ອາດບໍ່ຄ່ອຍສຳຄັນປານໃດແລ້ວເດີ ເພາະວ່າເຂົາມີການຄຳນວນນະ ເຂົາກຳລັງຄຳນວນຢູ່ ອາດຈະຫຼິ້ນໄດ້ຄະແນນຢູ່ ແຕ່ວ່າຄະແນນໂຕນີ້ຈະບໍ່ເຂົ້າໄປຢູ່ໃນການຄຳນວນນະ. ສະນັ້ນນີ້ຄືການອັບເດດໃຫ້ທຸກຄົນ ເພາະວ່າບາງຄົນຫຼິ້ນນີ້ອາດຈະວ່າ ອ້າວ ມັນຄືອອກຈັ່ງຊີ້ວະ ມັນຄືເກັບແລ້ວຄະແນນບໍ່ເຂົ້າວະ ປະມານນີ້ນະ. ນີ້ຄືເຂົາກຳລັງຄຳນວນຢູ່ ຖືວ່າຜູ້ໃດທີ່ຫາກໍມາເຫັນຢູ່ໃນຄລິບນີ້ຕອນນີ້ ແລ້ວຫາກໍມາເລີ່ມໃນມື້ນີ້ ຖືວ່າພາດໂອກາດໄປເລີຍເດີ. ແຕ່ສະມາຊິກຂອງຂ້າພະເຈົ້າທີ່ຕິດຕາມມາກ່ອນ ເຮັດມາກ່ອນ ຖືວ່າໂຊກດີໄປລະດັບໜຶ່ງນະ. ໂອເຄ ເປັນຈັ່ງໃດກໍລໍການອັບເດດໃນຄລິບຕໍ່ໆໄປວ່າ ເມື່ອທາງລະບົບມີການຄຳນວນ AirDrop ມາແລ້ວຈະເປັນເຊັ່ນໃດ ຈະເຮັດຈັ່ງໃດໃນຕໍ່ໆໄປນະ. ຢ່າລືມກົດຕິດຕາມດ້ວຍນະ.